ແຈ້ງບໍ່? ໂອເຄເນາະ. ໂອເຄ ຊິມາທົດລອງໄມກ່ອນວ່າຊິໄດ້ຍິນບໍ່. ໄປເລີຍ ໄປເນາະ ເຮົາຊິພາພີ່ນ້ອງໄປເບິ່ງບັນຍາກາດເນາະ ໃນ ໄປອາບນ້ຳ ຢູ່ຫ້ວຍເນາະ ໃຫ້ພີ່ນ້ອງໄປເນາະ ວ່າຫ້ວຍນີ້ມັນຊິໃຫຍ່ສ່ຳໃດເນາະ. ຈັກໂມງແລ້ວດຽວນີ້? ກະ 2 ໂມງເຄິ່ງເນາະ ເອີຍ 2 ໂມງ 20 ນາທີເນາະ. ອັນນັ້ນກະເປັນ ພຸ້ນກະເປັນພັດລົມເນາະ ພັດລົມ ພັດລົມ ແມ່ນເນາະ ເອີ ພັດລົມເຂົາ ໃຫຍ່ແທ້ ເຂົາເຮັດໃຫ້ລິງເດ້ ຢ້ານລິງຮ້ອນ ເຂົາຢ້ານລິງຮ້ອນເດ້ ເຂົາກໍເຮັດໃຫ້ລິງ ໄກ່ປ່າອີ່ຫຍັງຕ່າງໆຢູ່ຫັ້ນ ໂອ້ຍ ວ່າຊິໄປອາບນ້ຳເນາະ ໄປອາບນ້ຳກັບພີ່ນ້ອງໄປຫຼິ້ນ. ຈັ່ງໃດອ້າຍຄົນຫຼໍ່ ຮູ້ສຶກຈັ່ງໃດມື້ນີ້? ໂອ້ ຮູ້ສຶກດີໃຈຫຼາຍເນາະມື້ນີ້ເນາະ ທີ່ຈະໄດ້ໄປອາບນ້ຳນຳຫຼາຍຄົນຫັ້ນນະ. ບັນຍາກາດແບບນີ້ ບັນຍາກາດດີເນາະ. ອັນນີ້ກໍເປັນທາງທີ່ເຂົາເຮັດໃໝ່ ນີ້ກໍຄັກຢູ່ດອກ. ສະບາຍດີພີ່ນ້ອງເນາະ ມື້ນີ້ມາພົບກັບບ່າວເອທີເນາະ. ດຽວຊິພາພີ່ນ້ອງໄປຫຼິ້ນແຖວເຂດນີ້ເນາະ. ໄປອາບນ້ຳ ອາບນ້ຳນຳເນາະ ນີ້ ນຳພາອັນນີ້ເນາະ ເຂົາຊື່ຫຍັງເກາະ? ຄຳດີ. ເອີ ຄຳດີ ຄຳດີເນາະ ໂອເຄ ໂອເຄ. ທາງນັ້ນກໍຈະມີແບບພັດລົມ ພັດລົມເນາະ ພັດລົມຫຍັງເກາະ? ພັດລົມເຂົາເຮັດໃຫ້ລິງ ຢ້ານລິງຮ້ອນ. ອັນນີ້ກໍ ໂອ້ ອີ່ຫຍັງນີ້ ໄມ້ແປກບໍ່? ເອົາຂາຍບໍ່ໂຕນີ້? ອັນນີ້ກໍໄມ້ແປກເນາະພີ່ນ້ອງ ທີ່ເຂົາເອົາມາເນາະ ເຂົາດັງໄຟເນາະ. ດັງໄຟ ຫຼື ຂາຍເນາະ. ອັນນີ້ກໍບ້ານພີ່ນ້ອງມີບໍ່ໄມ້ແປກນີ້? ຢູ່ນີ້ຢູ່ເຂດອັດຕະປືເນາະ ໄມ້ແປກອາດຈະຫຼາຍໜ້ອຍໜຶ່ງເນາະ. ອັນນີ້ກໍ ໄປຂາຍຮອດດາວເຮືອງເລີຍນະ. ດາວເຮືອງ ເອີ ປາກຊ່ອງ ບໍ່ ຢູ່ປາກເຊ ປາກເຊ. ເອີ ດາວເຮືອງປາກເຊ. ໂອ້ ພີ່ນ້ອງ ເຂົາຊິໄປຂາຍໄກຂະໜາດ ພີ່ນ້ອງ ຢູ່ປາກເຊ ແຂວງຈຳປາສັກເນາະ ດາວເຮືອງ. ອັນນີ້ກໍນ້ຳເນາະ ທີ່ເຮົາຊິພາກັນອາບມື້ນີ້ເນາະ ວ່າເບິ່ງວ່າຊິເປັນແນວໃດພີ່ນ້ອງ. ອັນນີ້ກໍຫຼາຍຄົນກໍກຽມພ້ອມທີ່ຈະອາບນ້ຳເນາະ. ໂອ້ ຄືຊິມີປາຫຼາຍພີ່ນ້ອງ. ໂອເຄເນາະພີ່ນ້ອງ ມື້ນີ້ກໍຮອດນ້ຳແລ້ວ ເຮົາຊິອາບນ້ຳ ໄປຫາປາພີ່ນ້ອງ. ຈັກ ໄປຫາປາ ເອີ ສ່ຳນີ້ກໍໄດ້ ນ້ອຍກໍລົງແຫຼະ ວ່າຊິໄປຈັບປາ ຈັກຊິມີຢູ່ບໍ່ແຖວເຂດນີ້. ລຸດໃຫ້ ບັນຍາກາດກະງາມຫຼາຍເນາະພີ່ນ້ອງມື້ນີ້. ອັນນີ້ການທີ່ ໂອເຄເນາະ ຄລິບກໍຊິ ລ້າງລົດ ລ້າງ ສ່ຳນີ້ເນາະ ເພາະວ່າໄຟແບັດກໍໃກ້ເບິດແລ້ວເນາະ ຍັງແຕ່ສ່ຳນີ້ແຫຼະ. ໂອເຄ ບາຍບາຍ.